ແຊມເວ ທ່ອງທ່ຽວລັອກໄຟ. ທຣິບນີ້ຈະພາທ່ານອອກເດີນທາງໄປມົນຕາແຄມປິງ. ມົນຕາແຄມປິງຈະເປັນສະຖານທີ່ໜຶ່ງເນາະ ທີ່ເປັນແຫຼ່ງທ່ອງທ່ຽວຂອງປາກຊ່ອງເພິ່ນເນາະ. ທ່ານສາມາດພາຄອບຄົວ ພາໝູ່ເພື່ອນໄປສັງສັນ ຫຼືວ່າຕັ້ງແຄມປິງໄດ້ເນາະ. ແຄມປິງເພິ່ນກໍຊິມີບ່ອນຮອງຮັບນັກທ່ອງທ່ຽວຫຼາຍບ່ອນເນາະ, ບໍ່ວ່າຈະເປັນບ່ອນສຳລັບເດັກຫຼິ້ນເນາະ ແລ້ວກໍມີລານເບຍ ໃຫ້ທ່ານສາມາດນັ່ງກິນເບຍ ຫຼືສັ່ງອາຫານໄດ້. ເປັນທີ່ພັກຕາກອາກາດທີ່ເໝາະແກ່ການພາຄອບຄົວໄປພັກຜ່ອນຢ່ອນໃຈທີ່ນັ້ນເນາະ. ສຳລັບບັນຍາກາດຍາມເຊົ້າກໍເໝາະແກ່ການແລ່ນເນາະ, ທ່ານສາມາດຖືເກີບໄປແລ່ນໄດ້. ແຄມປິງເພິ່ນມີຫ້ອງໄວ້ຮອງຮັບນັກທ່ອງທ່ຽວຫຼາຍຫ້ອງຢູ່ເນາະ, ທ່ານສາມາດໄປພັກຜ່ອນໄດ້ທີ່ມົນຕາແຄມປິງ.